ຕາກແດດມັນມື້. ເມືອບໍ່ໄດ້ບອກວ່າຍັງມີຊີວິດບໍ່? ເຂົາອັນນັ້ນແລ້ວ ເຂົາມັດແຂນໃຫ້ ເຂົາຄອບຄືນແລ້ວ. ແມ່ນບໍ່? ເອີ. ວ່າຍັງຢູ່ ເຂົາແຈກແລ້ວ ວ່າຍັງມີ ແຈກແລ້ວ ເຂົາມັດແຂນໃຫ້ຄືນອີກ. ວ່າຍັງມີຊີວິດຢູ່ເດີ ວ່າຊີ້. ເອີ ຄືແມ່ນຂອງເຂົາແລ້ວ ເຂົາສວດ ໂອ້ ດຽວນີ້ເຂົາເຂົ້າພະຊາແລ້ວ. ບໍ່ແມ່ນ ບໍ່ແມ່ນພຸດເຮົາແລ້ວ. ເຂົ້າອັນວ່າອັນພະເຢຊູ. ຫຍັງນັ້ນ? ປາໂຕ. ບໍ່ ມັນເປັນຢາດຽວກັນ ເຈົ້າກິນເມັດຫຼັງອາຫານກິນໂລດ. ໂອ້ຍ ຕາຍແລ້ວ ອາຫານຫຼັງອາຫານ. ເນາະ ຂອບໃຈຫຼາຍໆ. ຫິວເຂົ້າພີ່ນ້ອງເອີຍ ພໍດີກິນເຂົ້າອັນວ່າ ກິນໄດ້ເຈົ້າບ່າວເອີຍ ກິນໄດ້ເຂົ້າເດ້. ເຂົ້າເຫຼືອກິນນະ ລຸງນີ້ນະ ຊິເວົ້າແນວນັ້ນ ເຂົ້າຢູ່ໃສເຫຼືອກິນ. ສະບາຍດີພີ່ນ້ອງ. ໂດຍ ເອົາ ສະບາຍດີເດີພີ່ນ້ອງ ເຫຼືອກິນນະ ເຮົາກິນຢູ່ຮ້ານມັນນະ ມັນບໍ່ເບິດ ແລ້ວກໍເລີຍຫໍ່ເອົາ. ເຂົາກິນບໍ່ໝົດ ຢ່າເວົ້າເຂົ້າເຫຼືອກິນຫັ້ນ. ກໍເລີຍຫໍ່ໃສ່ຕິບມາພີ່ນ້ອງເອີຍ. ໂອ້ ເຂົ້າເຫຼືອກິນຊ່ຳນີ້ກໍ ມັນຂາວກະດຽກກະດໍນີ້ ແນວນີ້ກໍບໍ່ແມ່ນ ເຂົ້າຮ້ານເອື້ອຍລົມດີ ເອົາຕິບລະມາເລີຍ. ເຂົາປະຢັດກິນ. ບໍ່ແມ່ນເຫຼືອກິນ ແຕ່ວ່າອັນນັ້ນດອກ ປະຢັດໄວ້ກິນອີກ. ເວົ້າຜິດພີ່ນ້ອງເອີຍເນາະ. ກິນແລ້ວຕົວນີ້ ຄັນຕົວນັ້ນບໍ່ເອົາມາກໍໄດ້ ກູບໍ່ກິນດອກອັນນັ້ນ ກູຈະເຈັບທ້ອງ. ໄປໄດ້ຊະ. ມັນເຮັດວຽກບໍ່ໄດ້ນີ້. ກິນເຂົ້າກ່ອນ. ຂຸດຂຸມໃຫ້ວິກນີ້. ຂຸດຂຸມໃຫ້ວິກບໍ່? ເອີ. ປູກໃຫ້ວິກແຫຼະ. ຊິປູກແລ້ວ ຍັງບໍ່ທັນສັ່ງເບ້ຍນຳຈີນມານີ້ ຂຸດຂຸມໄວ້ຊື່ໆ. ໂອ້ ຍັງຫຼາຍຢູ່ ບໍ່ທັນແລ້ວງ່າຍດອກ. ໂດຍ ໂດຍ. ເຈັບຄໍບໍ່? ສອງສາມມື້. ລາວເປັນໄຂ້ພີ່ນ້ອງ ລາວມາເອົາຢານຳອາຈານລາວ. ຄໍ ບໍ່ທັນເຈັບຄໍນະ ໄອຕະຫຼອດ. ບໍ່ ຄັນແມ່ນເຈັບຄໍ ອົມຕົວນີ້. ຢາສັງ? ຢາອົມ. ກິນບໍ່ຕູ້? ບໍ່ໄດ້ ຮະ? ໂລດຕົວນີ້. ເອົາມາໃຫ້ຂ້ອຍກິນແດ່ ຢານະ. ເອີ ຢາອົມບໍ່? ມັນອົມດີເຈັບຄໍ. ມັນກໍໃກ້ຊິເຈັບແລ້ວກໍໄອຕະຫຼອດຢູ່ນີ້. ເອົາອົມ ອົມໂລດ ເອົາບໍ່? ບໍ່ເອົາ ມັນຂາວ. ສ່ວນຫວານ. ອົມເລີຍ ເອົາອົມໃສ່ປາກເຈົ້າ. ຂ້ຽວເລີຍບໍ່ໄດ້ບໍ່? ບໍ່ ເຮົາໃຫ້ອົມ. ຂ້ຽວກືນໂລດແລ້ວຄັນ. ເປັນໃດເມືອບ້ານເມືອເມືອງມາ? ໂອ້ ມັນກະຊຸດອາລົມເນາະ ບໍ່ຮູ້ຈັກຊິພັນລະນານະ. ຄັນວ່າໄດ້ເຫັນບ້ານ ປ່ຽນແປງໄປຫຼາຍຢູ່ບໍ່? ໂອ້ ເປັນເມືອງແລ້ວ. ບໍ່ແມ່ນບ້ານ ເມືອງແລ້ວ. ຈື່ຢູ່ບໍ່? ບໍ່ຈື່ເລີຍ. ເມືອງລະຄົນລະແບບກັນເລີຍ. ຜູ້ນັ້ນມາຖາມ ບຸນ ບຸນເດ້ ບຸນເດ້ ຊື່ຂ້ອຍຕະກີ້. ບຸນໜາ ບໍ່ແມ່ນບຸນວອຍ. ຊື່ມຶງຫັ້ນບໍ່ແມ່ນບຸນວອຍ ບຸນວອຍຊື່ເລ່ນມຶງຫວາ ຊື່ມຶງແທ້ບຸນໜາ. ຜູ້ນັ້ນກໍຈື່ບໍ່ກູ ຜູ້ນີ້ກໍຈື່ບໍ່ກູ ເບິ່ງວ່າ ນະ ນະ ເຂົາ ມັນບໍ່ຈື່ແລ້ວ. ບໍ່ຈື່ ຂອງ ໄປຈະນຸ່ງຊົງຫົວຮູດ. ເອົາແລ້ວ ຢາເພິ່ນໂຕນີ້ຄັກອີ່ຫຼີເວີຍ ແຕ່ພໍ່ເພິ່ນຍັງບໍ່ໃຫ້ຫຼາຍດອກ. ວ່າ ເອີ ຊິຫວານໆເຢັນໆໄວ້ຢູ່. ເມືອນີ້ ເມຍກໍເມືອແມ່ນບໍ່? ເມືອ. ແລ້ວບັດນີ້ວ່າ ບັດມານີ້ມາເອງບໍ່ ຫຼືວ່າເພິ່ນມາສົ່ງ? ເພິ່ນມາສົ່ງຮອດເມືອງຄົງ ຕະຫຼາດເມືອງຄົງ. ແຕ່ໄກ ແຕ່ບ້ານອອກມາກໍໄກເຕີບໄດ໋. ໄກບໍ່? ປະມານຈັກຫຼັກ? ເກືອບຮອດໄດ້ 10 ຫຼັກ. ມາຮອດເມືອງຄົງນີ້ນະ? ເອີ ເກືອບຮອດຫົກເຈັດຫຼັກ ຫຼືແປດຫຼັກ. ມັນກໍບໍ່ໄກ. ກໍບໍ່ໄກປານໃດ ກໍລົດລີໂວໂລລາວ. ຂອງນ້ອງຊາຍເອງອອກມາສົ່ງ. ເຮົາມານີ້ຕົງເລີຍບໍ່ ຫຼືວ່າມາຈາກເສັ້ນສາລະວັນ? ເສັ້ນສາລະວັນນະ ບໍ່ໄດ້ຕົງ. ເສັ້ນສາລະວັນບໍ່? ບໍ່ແມ່ນເສັ້ນໄປປາກເຊບໍ່? ບໍ່. ເສັ້ນສາລະວັນລົງມາລົງຕະຫຼາດເມືອງຄົງ. ຂຽນບັກຕົວໜັງສືບັກໃຫຍ່ໆນະ ເຮືອນແບບຕະຫຼາດເຊໂປນເຮົານະ ເຂົາກໍເຮັດແບບນັ້ນເນາະ ເຮືອນແບບໃຫຍ່ແບບນີ້ແຫຼະ. ເຂົາຂຽນໃສ່ຫັ້ນ ຕະຫຼາດເມືອງຄົງ ເຂົາຂຽນບັກໃຫຍ່ໜັງສືຫັ້ນ ສ່ຳຝ່າມືນີ້ແຫຼະ. ເອີ. ບ່ອນນັ້ນແຫຼະຈຸດສູນລວມມັນ ໃຜໄປສາລະວັນໄປລົງຫັ້ນ. ອໍ ໄປບ້ານນີ້ບ້ານນັ້ນ ເຂົາມາຮອດຕະຫຼາດເມືອງຄົງເລີຍເດີ ເບິດແຂວງສາລະວັນເຂົາຮູ້ໂລດ ເຂົາມານຳເອົາ. ຖ່າຍຕະຫຼາດເມືອງຄົງນີ້ແຫຼະ ເອີ ເຂົາມາໂລດ. ລົດໃຫຍ່ເຂົາມາ ລົດຈັກ ບໍ່ ຜູ້ໃດບ້ານໃກ້ກໍເອົາລົດຈັກມາ. ໃຫ້ຜູກຄໍຕໍ່ແຂນຢູ່ບໍ່ເມືອ? ຜູກແລ້ວ. ໄດ້ເງິນລ້ານເກົ້າ ເງິນຜູກແຂນ. ບໍ່? ພໍດີເງິນຕອນນັ້ນແຫຼະນຳທາງມາ. ເອົາມາເບິດຢູ່ໃນທາງພໍດີ. ບໍ່ໝົດ. ບໍ່ໄດ້ຊື້ເຂົ້າແລ້ວ. ເອີ ມັນເງິນ 3 ລ້ານປາຍ ຕົວເງິນຜູກແຂນ ເງິນເຂົາໃຫ້ເດ້ ຜູ້ນັ້ນ 500,000 ຜູ້ນີ້ 200,000 ພີ່ນ້ອງ. ຜູ້ນັ້ນ 300,000 ລວມກັນ. ມາຈູນ ກິນເຂົ້າ. 3 ລ້ານປາຍ. ກິນເບິດໄດ໋. ຮະ? ກິນເບິດໄດ໋. ໂອ້ຍ ຈັ່ງວ່າແກ ປະຢັດກິນໄດ້ນີ້ນະ. ປະຕູບໍ່ໄດ້ກິນບໍ່? ກິນບໍ່ຕຸ? ຂ້ອຍຫາກໍກິນອີ່ມກິນ. ຕິບເຂົ້ານ້ອຍ ກ່ອງ ກ່ອງເຂົ້ານ້ອຍຂ້າແມ່ ກ່ອງເຂົ້ານ້ອຍຂ້າແມ່ນັ້ນນະ. ກ່ອງເຂົ້ານ້ອຍຂ້າແມ່ຕາຍ. ຄືວ່າຊັ້ນ ຄວາມໝາຍ ອັນນີ້ຄືກັນ ຕິບເຂົ້ານ້ອຍຂ້າແມ່ຕາຍ. ເຫັນນ້ອຍ ຕັນຫາພາໂລ ເຫັນມັນນ້ອຍ ຄືເພິ່ນຊິບໍ່ອີ່ມ. ຂ້າຮອດພໍ່ຮອດແມ່ ມາແລ້ວພໍ່ແມ່ຕາຍແລ້ວ ກິນເຂົ້າກໍບໍ່ໝົດຊ້ຳ. ແມ່ນ ແບບນັ້ນຄວາມໝາຍມັນ. ອັນນີ້ກີ້ເຕັມແມ່ນີ້ ເພິ່ນເຮັດ ເພິ່ນໃສ່ກິນໃນລົດນະ. ສາມສີ່ຄົນ ບຸ້ມບັ້ມ ບຸ້ມບັ້ມຢູ່. ຜູ້ເຮົາຈັບພວງມາໄລວ່າ ປະຢັດກິນໄດ້ດຽວນີ້ພີ່ນ້ອງເອີຍ. ປະຢັດແລ້ວກິນໃຫ້ອີ່ມ. ປະຢັດແຕ່ກິນໃຫ້ອີ່ມ. ກິນໃຫ້ອີ່ມ. ເຂົາເພິ່ນວ່າ ພັກລັດເພິ່ນເຄີຍເວົ້າ ພວກລູກຫຼານປະຢັດກິນເດີເຂົ້ານ້ຳ ແຕ່ກິນໃຫ້ອີ່ມ. ແມ່ນວ່າເຫຼືອກິນແລ້ວບໍ່ໃຫ້ຖິ້ມຊະຖິ້ມຊາຍນະ ເຂົາຄວາມໝາຍມັນແບບນັ້ນ ໃຫ້ປະຢັດຕົວນັ້ນ. ເຫຼືອກິນແລ້ວເອົາໄວ້ກິນເທື່ອໃໝ່. ເອົາເປັນສອງສາມເທື່ອໄປແລ້ວ ກິນບໍ່ໄດ້ເນາະ ອຸ່ນຫຼາຍກໍກິນບໍ່ໄດ້. ແມ່ນ ກໍຈຳເປັນໃຫ້ສັດ ລ້ຽງສັດຕໍ່. ເຂັ້ມ ເຂັ້ມອີຫຍັງ ເຂັ້ມງວດໄດ້ເປັນທະຫານເນາະ. ອ້າວ ໂອ້ ກໍສຶກກັບທະຫານແລ້ວ ຊະນະອາເມລິກາບໍ? ຄັນບໍ່ມີລະບຽບປານນັ້ນ. ໄປເຄື່ອນໄຫວແຕ່ກ່ອນນີ້ ເຄື່ອນໄຫວນີ້ ສະໄໝຕໍ່ຕ້ານອາເມລິກາ ຕໍ່ຕ້ານຝຣັ່ງ ຈັບມືດຶງໄປໃນທາງຫຼັງນີ້ຮູດ ໃບໄມ້ຕົວໃດຮູດໄດ້ ກິນໄດ້ເລີຍ. ກິນແທນເຂົ້ານີ້ ກິນແທນເຂົ້າເລີຍ ບໍ່ມີເບື່ອເຂົາ. ຄັນງົມໄປແລ້ວຮູດໃບໄມ້ນີ້ກິນໂລດ. ບໍ່ຕ້ອງເບິ່ງຕອນເຮົາເອົານະ. ອໍ ຕະກີ້ສ່ວນຫຼາຍມັນຢາອະລະມັງ ຢາອະລະມັງນີ້ ອາເມລິກາມາຫວ່ານ ຝຣັ່ງມາຫວ່ານ. ຜັກ ຈັ່ງຜັກຫົວຢອນນັ້ນເດ້. ຜັກອາເມລິກາເຂົາຮ້ອງ ມັນເອົາໃນມັນມາຫວ່ານປະເທດລາວ ມັນເກີດມາເລີຍແຕ່ພຸ້ນ ຫຼາຍຜັກ. ຜັກອະລະມັງ ຜັກຝຣັ່ງ ຜັກຫຼາຍຊື່ ຜັກຫົວຢອນ. ຊື່ເພິ່ນນັ້ນນະ. ກິນຄັກ ກິນດິບ ກິນດິບກໍຄັກ. ບໍ່ຕຸ ເມືອບ້ານຍາດພີ່ນ້ອງມາຫຼາຍບໍ່? ອໍ ມື້ວັນທີ ຄືຈົນບໍ່ຮູ້ເລີຍ. ເຈົ້າກໍຈື່ເພິ່ນຢູ່ບໍ່? ບໍ່ມີຈື່ ມີແຕ່ເຂົາຈື່ເຮົາ. ເຮົາບໍ່ຈື່ເຂົາ ເຂົາຈື່ເຮົາ. ໂດຍ ມາຢາກຢູ່ດົນພັດເມຍ ເມຍຢາກມາ ເມຍ ໂອ້ຍ ບໍ່ໄດ້. ເປັນຈັ່ງໃດ ເພິ່ນບໍ່ໄດ້ທວງບໍ່ ພາເມຍເມືອ? ທວງ. ເພິ່ນບໍ່ໄດ້ຂໍຂອງດີຂອງຫຍັງບໍ່? ຮະ? ໂອ້ຍ ມີແຕ່ເຂົາວ່າບັກບຸນນີ້ຄືເອົາເມຍເດັກແທ້. ບັກບຸນໄດ໋ເຂົາວ່າ. ມຶງກໍເອົາເມຍເດັກແທ້ ອັນນີ້ ຫ້ອຍ ກູກໍບໍ່ຮູ້ເລີຍເຮີ້ຍ. ໂດຍ ມັນໄປຕຳໃສກໍຢູ່ຫັ້ນແຫຼະ. ແບບລົດນີ້ແຫຼະ ຄາກໍຕໍ່ມັນໄປບໍ່ໄດ້ແລ້ວ. ຊິຖິ້ມກໍເສຍດາຍ ຊິບາຍກໍຂີ້ດຽດ. ຕ້ອງໄດ້ຢູ່. ອ້າວ ຖ່າຍເພິ່ນກິນເຂົ້າຢູ່. ເຮັດ ເອົາ ກໍກິນເຂົ້າໄປນຳ ເວົ້ານຳເຈົ້າໄປນຳ ຫິວເລີຍ. ຫິວແລ້ວ. ແມ່ນ. ໂອ້ ໄປຈົນຫິວອີ່ຫຼີນີ້ນະ. ໂອ້ ເຫັນເລີຍຈ້ະ ເນາະ ດີຖອຍລົດມາກິນພີ່ນ້ອງ. ມາແລ້ວ ຍາດພີ່ນ້ອງນີ້ເຕັມເລີຍເນາະ. ໂອ້ ມືດເລີຍ. ເມືອນີ້ ຈັກເຖົ້າອ້າຍກົກ ໂອ້ຍ ເຖົ້າແຮງອ້າຍກົກ. ບໍ່ ຕາຍຍ່າງຈະບໍ່ຈະເປັນອ້າຍກົກຂ້ອຍ. ປັກທອງ ເຮົາຈະບໍ່ຈື່ເຂົາແລ້ວ ເຂົາຈື່. ບໍ່ ນຳເມືອເຮືອນຕະຫຼອດ ຢູ່ເຮືອນນ້ອງຊາຍເດ້ ເຮືອນບັກມານຳເອົາຂ້ອຍເດ້. ໂດຍ ບັກຄຳດີ ຄຳດີໃຈດີເຟສມັນ. ເຈົ້າເມືອ ແຕ່ພີ້ນີ້ ອອກແຕ່ບ້ານນີ້ ເລີ່ມຈັກໂມງມື້ນີ້? 6 ແລ້ວ. 6 ໂມງ ມາຮອດພຸ້ນເດ້ ຄ່ຳບໍ່? ໂມງ 5 ໂມງ 6 ໂມງຄືກັນເດ້. ອອກຈາກພີ້ 6 ມາຮອດພຸ້ນ 6 ແລ້ວເນາະ. 5 ໂມງປາຍ 6 ໂມງນີ້ແຫຼະ. ບໍ່ຄ່ຳ. ໂດຍ ພໍດີເລີຍ. ເພິ່ນ ລົດມັນບໍ່ໄດ້ພັກໄດ໋ ລົດຫັ້ນແລ່ນຫັ້ນເດ້. ຍາວຢ່າງດຽວ. ລົດເມນະ ລົດເມນີ້ ບໍ່ແມ່ນໄດ້ລົດ ບໍ່ໄດ້ຂີ່ລົດແນວອື່ນ ມີແຕ່ລົດເມໂລດ. ລົດເມສະຫວັນ ສາລະວັນ. ໂດຍ ຂຶ້ນຢູ່ ອັນນີ້ ຂຶ້ນຢູ່ສະຫວັນໂລດ. ເອົາ ບໍ່ໄດ້ລົງຈອດເຊໂນຫຍັງບໍ່? ບໍ່ຈອດເຊໂນ. ຍັງຢູ່. ໝົດແລ້ວ ໝົດແລ້ວ ເອົາມາແດ່ ເອົາມາແດ່ຫວດໜຶ່ງ. ຕຳບັກຫຸ່ງບໍ່? ໄປແມ່ ກິນບໍ່? ໄປແມ່ ບໍ່ ເຮົາບໍ່ ເຮົາອີ່ມແລ້ວ ເຮົາຊິໄປຂຸດຂຸມມາອີກ. ຂຸດຂຸມມາອີກ. ເມຍເຮັດນຳກັນບໍ່? ຮະ? ເມຍເຈົ້າເຮັດນຳກັນ? ຢູ່ຫັ້ນແຫຼະ. ແມ່ເຖົ້ານະ? ຮະ? ແມ່ເຖົ້າເຮັດນຳກັນ? ບໍ່. ເຮັດສອງຄົນກັບເມຍບໍ່? ກັບລຸງ ກັບຜົວເອື້ອຍມັນ. ກັບນ້ອງເມຍ. ກັບນ້ອງເມຍ. ກັບຜົວເອື້ອຍມັນອີກ ສອງຄົນຜົວເອື້ອຍ. ເອື້ອຍສອງຄົນເດ້. ໂອ້ ເອື້ອຍສອງຄົນນະ ເອົາຜົວມາເຮັດນຳກັນໄປເລີຍນີ້ນະ. ຂຸດຊ່ວຍກັນ ຊ່ວຍກັນແລ້ວຍັງຫຼາຍ ຊິແລ້ວເດ້ ຍັງພາຍ. ເຮົາເອົາເຊືອກໜິ່ງບໍ່? ເຊືອກໜິ່ງແລ້ວ ໃຫ້ມັນເປັນແຖວແບບນີ້ເດ້ ໃຫ້ມັນເປັນແຖວຊື່ເນາະ. ແລ້ວກໍແທກຂ້າງໃນບໍ່ ອັນໄລຍະຕົ້ນມັນ? ແທກແລ້ວ ໄລຍະຫ່າງມັນ ຈັກແມັດ? ມົງ 3 ແມັດແລ້ວ ນີ້ແຫຼະ ຊ່ຳນີ້ແຫຼະ ກໍຊິລື່ນໆໜ້ອຍໜຶ່ງ ຊ່ຳນີ້ແຫຼະ. ບໍ່ ໄລຍະຫ່າງອັນໂຕປູກຍາວນະ ປູກອັນຂຶ້ນທີ່ມັນບໍ່ແມ່ນໄລຍະຫ່າງຕົງນີ້. ເອີ ອັນນັ້ນກໍປະມານ 3 ແມັດຄືກັນນີ້. ຮະ? 3 ແມັດ. ບໍ່ຮອດຕິ? ຮອດບໍ່? ນີ້ເດ້ ຊ່ຳນີ້ ບໍ່ຮອດບໍ່ 2-3 ແມັດ ບໍ່ຮອດເນາະ. ບໍ່ຮອດ. ຊ່ຳນີ້ແລ້ວ ແມັດປາຍ. ໄລຍະຫ່າງມັນກໍຊ່ຳນີ້ແລ້ວ ໄລຍະຫ່າງລະຫວ່າງແຖວຕໍ່ແຖວ ກໍຊິລື່ນໆໜ້ອຍໜຶ່ງ. ໂດຍ ເຮົາກຳລັງຊິປູກໄມ້ບິກ ຊິປູກໄມ້ບິກກ່ອນປູກເຂົ້າບໍ່? ປູກໄມ້ບິກກ່ອນແລ້ວ. ເຂົ້ານີ້ສັກມັນກໍຂຶ້ນແລ້ວ ເຂົ້າສຸກມັນໄດ້ບໍ່ຊ່ຳນີ້ໄມ້ບິກ? ເຂົ້າສຸກແລ້ວເຮົາກ່ຽວ ນັ້ນແຫຼະ. ໂດຍ. ບັງຄັບປຸຍອີ່ຫຼີນີ້ບໍ່ຈັກ. ເຈົ້າເບ້ຍທ່ານເອົາມາເນາະ. ຂຸດແລ້ວແລ້ວມັນໃຫ້ສັ່ງ ມັນໃຫ້ໂທ ມັນໃຫ້ບອກຈີນ ແຕ່ຂຸດແລ້ວກໍມັນຈະເອົາມາບາດດຽວ. ໂດຍ ເອົາມາກ່ອນແລ້ວຢ້ານມັນເສຍຫາຍ ຢ້ານມັນຄົນລັກ ຢ້ານມັນຕາຍ ຫຍັງບໍ່ຮູ້ຈັກມັນ ມາແລ້ວມີແຕ່ປູກໂລດ ບໍ່ມີຂຸດອີກ. ນີ້ຂຸດບໍ່ທັນແລ້ວ. ແລ້ວມາເອົາຢາ ອາຈານລາວມາກິນ. ເປັນໄຂ້ຕິຕຸ? ໄຂ້ເດ້. ເຮົາກໍຄືກັນນະ. ເທື່ອລະເມັດເນາະລະວ່າເນາະ. ຮະ? ເທື່ອລະເມັດລະວ່າກິນເນາະ. ນະ ຄາບລະເມັດ ມື້ໜຶ່ງກິນສອງເທື່ອເນາະ. ແນວນັ້ນລະເຄີຍກິນຢາເດ້. ໄອ້ນັ້ນມັນນັ້ນນະ ເຮົາກໍ ໜັກຢູ່ຄິ້ວນີ້ ປາກົດວ່າມີຫຍັງງອຍ. ແມັກ ແມັກ ແມັກມັນຕອດ. ໂດຍ. ແຕ່ມາແຕ່ສາລະວັນພຸ້ນ. ເມືອບ້ານມາເຈັບຫົວເລີຍ. ເອີ ເມຍກໍເປັນໄຂ້ ເຮົາກໍເຊົາເມຍ. ເອົາແລ້ວ ໝົດເງິນຫຼາຍເຕີບນີ້. ເພິ່ນທ້ວງເພິ່ນຕື່ນມາຈັກ ເອົາລະ. ເອີ ບໍ່ແມ່ນ ຂີ່ລົດໝົດມື້ ຕາກແດດໝົດມື້. ເມືອບໍ່ໄດ້ບອກວ່າຍັງມີຊີວິດບໍ່? ເຂົາອັນແລ້ວ ເຂົາມັດແຂນໃຫ້ ເຂົາຄອບຄືນແລ້ວ. ແມ່ນບໍ່? ເອີ. ວ່າຍັງຢູ່ ເຂົາແຈກແລ້ວ ວ່າຍັງມີ ເຂົາແຈກແລ້ວ ເຂົາມັດແຂນໃຫ້ຄືນອີກ. ວ່າຍັງມີຊີວິດຢູ່ເດີ ເອີ. ເອີ ກໍຊິແມ່ນຂອງເຂົາແລ້ວ ເຂົາ ສວດ ໂອ້ ດຽວນີ້ເຂົາເຂົ້າພະຊາແລ້ວ. ບໍ່ແມ່ນນະ ບໍ່ແມ່ນພຸດເຮົາແລ້ວ. ເຂົ້າອັນວ່າອັນພະເຢຊູແມ່ນບໍ່? ເອີ ຫຼັກກາງເຂນນະ. ເຂົາສູດໄປອອກແຕ່ພະເຢຊູສ່ວນຫຼາຍ. ອໍ. ໂອ້ຍ ບໍ່ແມ່ນອັນນັ້ນ ເຮົາເຂົາປະແລ້ວ ເຮົາລືມຖາມນ້ອງຊາຍ. ອໍ ແຕ່ກີ້ພຸດເຮົາມັນຈະມີມັດແຂນກະມີແຕ່ຈົ່ມໃຫ້ຢູ່ດີມີແຮງແນວນີ້ແນວນັ້ນ ແມ່ນ ແລ້ວໝໍກໍ ແຕ່ອັນນີ້ ແຕ່ອັນນີ້ນີ້ແມ່ນ ອັນນີ້ພະຊາພະເຢຊູແລ້ວ. ເວົ້າອັນແບມືຊິບໍ່? ເອີ ຄົນຜູ້ຄົນໂບດ. ເອີ ແລ້ວກໍຈົ່ມບຸນຢູ່ແລ້ວເນາະ. ອໍ ເຂົາໄປພຸ້ນໝົດແລ້ວ. ໂດຍ ເບິດບ້ານເລີຍບໍ່? ຮະ? ເບິດບ້ານເລີຍບໍ່? ຈັກແລ້ວ ເຮືອນເຮົາກໍເຮັດແນວນັ້ນ ກໍຊິໝົດບ້ານຕິ. ຫຼືວ່າບໍ່ໝົດ ຫຼືວ່າເຂົ້າແຕ່ພູເຂົາເນາະ. ຫົວຄົນ ເອີ ຄືເກົ່າ. ໂດຍ ໂດຍ ສະບາຍດີລຸງ. ອັນເຮັດຫຍັງ ເຮັດຫຍັງ? ຮະ? ເຮັດຫຍັງປະຕູ? ໂອ້ ເມືອບ້ານນັ້ນ ອັນພີ່ນ້ອງນັ້ນນະ. ບ້ານພີ່ນ້ອງລະ ບ້ານພໍ່ເອງນີ້ແຫຼະ ບ້ານຫີນລາດ ບ້ານເກີດເມືອງນອນ. ໂດຍ ໄປແລ້ວບໍ່ປະຕູເຈົ້ານະ? ໄປແລ້ວ ຫ້າມື້ຢູ່. ເອີ ເຮົາກໍມາຫວ່າງສອງສາມມື້ຫຼັງນີ້. ເປັນຈັ່ງໃດຄວາມຮູ້ສຶກແບບເມືອຢູ່ພຸ້ນນະ ເປັນຈັ່ງໃດຄວາມຮູ້ສຶກ? ກໍມັນດົນນານຫຼາຍ ກໍບໍ່ຮູ້ສຶກຫຍັງເລີຍ. ເອີ ຊື່ໆຢູ່. ຄືແບບເຮົາໄປບ້ານອື່ນເມືອງໄກເນາະ ຄືໄປຫຼິ້ນນີ້ເນາະ. ຄືໄປຫຼິ້ນບ້ານໝູ່ ໄປ ພີ່ນ້ອງຮຸມໃສ່ກໍບໍ່ຮູ້ສຶກ ຄົງບໍ່ຮູ້ເຂົາເດ້ ບໍ່ຈື່ເຂົາແຫຼະ. ເອີ. ແຕ່ວ່າ ຄືບໍ່ແມ່ນພີ່ນ້ອງເຮົານີ້. ແຕ່ວ່າຜູ້ອັນວ່າຕາມຫານະ ມີຄວາມຮູ້ສຶກ. ໂອ້ ແນວມັນແຫຼະໝໍນັ້ນ. ອັນນັ້ນແຫຼະມັນສຸດ ດີອົກດີໃຈແລ້ວມັນ. ແຕ່ວ່າຜູ້ອັນວ່າບໍ່ໄດ້ຕາມຫານີ້ ນ້ອງຊາຍ ນ້ອງຄິງ ນ້ອງຫຼ້າ ໂດຍ ຜູ້ມານຳເອົາ ບໍ່ມີຄວາມຮູ້ສຶກໄປແລ້ວ. ມັນເຫັນຢູ່ອັນນີ້ແຫຼະ ຢູທູບນີ້ແຫຼະ ເຫັນ. ໂດຍ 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 ໂດຍ. ມັນຕິດຕາມເດ້ ຕິດຕາມ. ໂດຍ ໂດຍ. ຢູ່ບ່ອນນັ້ນບ່ອນນີ້ ຊື່ໃນນັ້ນໃນນີ້ ພໍ່ແມ່ກໍຖືກກັນໝົດ. ຂ້ອຍເລົ່າຄືນເດ້ເນາະ ເລົ່າຊື່ເກົ່າ ແຕ່ຊື່ແຕ່ຢູ່ບ້ານ ຂ້ອຍເລົ່າມາ ມັນ ໂອ້ຍ ແມ່ນແລ້ວ ແມ່ນອ້າຍກູແທ້ໆ ໂດຍ ບັກຄຳດີໃຈດີ ແມ່ນອ້າຍກູແທ້ໆ ມັນກໍມາ ນຳມາເລີຍ ນຳມາ ມັນກໍເລົ່າກໍແມ່ນ ເມືອພຸ້ນກໍ ໂອ້ຍ ເຂົາວ່າ ມຶງຍັງບໍ່ທັນຕາຍເນາະ ບັກບຸນເອີຍ ເພິ່ນວ່າ ໂອ້ຍ ຍັງບໍ່ທັນຕາຍດອກບຸນເອີຍ ຜູ້ເຖົ້າຜູ້ແກ່. ເອີ. ເມືອພຸ້ນກໍມາຕົ້ມມາໂຮມມາແລ້ວເນາະ. ໂອ້ຍ ທຳງານເຂົາກິນນັ້ນ. ຂ້າງົວບໍ່? ບໍ່ ບໍ່ຂ້າງົວ ເປັດໄກ່ນີ້ແຫຼະ. ຈັກຍາມໃດບັດນີ້ເນາະ? ໂອ້ ຍາມ ບາງເທື່ອເດືອນ 12 ໄດ້ເມືອ ເມືອບໍ່? ມາເອົາຫາເງິນ ໄປຊ່ວງເຂົາບໍ່ໄດ້ກຣີດຢາງ. ຊິເມືອກຣີດຢາງຢູ່ພຸ້ນ. ເອີ ເຂົາກຣີດ ຍາມເຂົາກຣີດຢາງນີ້ກໍ ຈຳຊິເອົາດອກເງິນພີ່ນ້ອງ. ເວລາກໍຜູ້ 500,000 ຜູ້ລະລ້ານ ອັນນີ້ຜູ້ລະແສນ 200,000 ໄປ ເຂົາກໍບໍ່ມີຄືກັນຍາມ. ໂດຍ. ເງິນເດືອນເຂົາກໍບໍ່ທັນອອກອີກ. ອີກສອງສາມມື້ອອກແລ້ວ. ມື້ນີ້ວັນທີເທົ່າໃດແລ້ວນີ້? ເຂົາວັນທີ 4 ທີ 5 ອອກແລ້ວ. ທີ 8 ຕິມື້. ຮະ ອອກໄປສອງສາມມື້ຫຼັງນີ້ເງິນເດືອນ ເຮົາບໍ່ມາກ່ອນ. ມື້ວັນທີ 8. ໄດ້ເງິນເບິ່ງ ລ້ານເກົ້າ 3 ລ້ານ ໄດ້ເງິນປະມານລ້ານປາຍແລ້ວເຂົາໃຫ້. ຕົວເງິນລ້ານເກົ້າຫັ້ນເງິນມັດແຂນ ໄດ້ລ້ານເກົ້າເງິນມັດແຂນ. ບາດນັ້ນຜູ້ນັ້ນໃຫ້ 300,000 ຜູ້ນີ້ໃຫ້ 300,000 ອັນນັ້ນ ຜູ້ນັ້ນໃຫ້ 500,000 ຍາດພີ່ນ້ອງ ເປັນ 3 ລ້ານປາຍ. ຍາດພີ່ນ້ອງໃຫ້ເນາະ. ເອີ ກັບມານີ້ ມາທາງກໍໝົດລ້ານປາຍອີກ. ໂດຍ ໂດຍ. ເຂົ້າສອງເປົາກໍເຈັດ ອັນນີ້ 170,000 ບໍ່ແມ່ນ 140,000. ຊື້ແລ້ວບໍ່ເຂົ້າ? ບໍ່ແລ້ວ ເຂົາໃຫ້ແລ້ວ. ເອີ ໃຫ້ມາເລີຍ. ໃຫ້ມາແຕ່ບ້ານ. ຈ້າງລົດຈ້າງນັ້ນມາກໍຄົນລະ. ໂດຍ. 50 ໂລ. ເພິ່ນສີໃຫ້ເລີຍ. 50 ໂລກໍເປັນ 100 ໂລ ສອງເປົາ. ສອງເປົາເນາະ. ສີມັດໃຫ້ ມາສົ່ງຕະຫຼາດເມືອງຄົງພີ້ ເຂົາເອົາລົດໃຫຍ່ມາ. ໂດຍ. ແຕ່ໃຊ້ລົດຈັກມາບໍ່ໄດ້ ທາງຍາກ. ມັນນ້ອງຊາຍເອົາລົດວິໂລມັນ ໃຊ້ລົດວິໂລມາເຄື່ອງ. ໂດຍ. ຕະຫຼາດເມືອງຄົງໃຊ້ລົດເມ. ໂດຍ. ລົດເມຍາວໆນະ ກໍສັດຮອດສະຫວັນ ລົງຫັ້ນ ແຕ່ສະຫວັນມາເຊໂປນອີກ. ສອງຕໍ່ໝົດເທົ່າໃດ. ໂດຍ. ກິນຢູ່ ເມຍກໍຈະບໍ່ໄດ້ກິນ ມີແຕ່ຮາກກັບຮາກເມຍ. ເມົາລົດ. ເມົາ. ຖົງຢາງກຽມຕະຫຼອດ. ເອີໆ ຮາກນະ ເຮົາບໍ່ເຄີຍນັ່ງລົດໄກເນາະ. ສະບາຍດອກ. ດີແຕ່ບໍ່ມີແນວກິນ. ເອົາເນາະ ຖືວ່າໄດ້ເມືອຢ້ຽມມາຢາມບ້ານເປັນທີ່ຮຽບຮ້ອຍເນາະ. ເຫັນແລ້ວບ້ານເກີດເມືອງນອນ. ເຫັນແລ້ວບ້ານເກີດເມືອງນອນ. ອ້າຍນ້ອງ. ເຫັນອ້າຍນ້ອງຍັງເບິດເນາະ. ຍັງໝົດ. ຍັງໝົດເລີຍ. ຕະກຸນເຮົາຍັງສີ່ຄົນຍັງໝົດ. ພໍ່ແມ່ຊິວ່າຕາຍແຕ່ນ້ອຍແລ້ວ. ໂດຍ. ເດີ ໄປຂຸດຂຸມອັນນັ້ນ. ໂດຍ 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 ຕູ້. ໂດຍ ຂຸມໄມ້ວິກນີ້. ໂດຍ ເຊົາໄວຕູ້ເນາະ. ດຽວໄປຫາກິນຕຳບັກຫຸ່ງເພິ່ນກ່ອນ. ກິນຢາແລ້ວມາແລງ. ຖາມຂ່າວ ຖາມຂ່າວປະຕູ ພໍດີລາວມາເອົາຢາກິນ. ໂອ້ ຟ້າຫັກ ໄອ້ຟ້າຮ້ອງນີ້ເນາະ ຕ່ຳໆເລີຍພີ່ນ້ອງເອີຍ. ໄປ ມາເບິ່ງທາງນີ້ກ່ອນ ຕຳບັກຫຸ່ງອີກບໍ່ ຫຼືວ່າຈັ່ງໃດເນາະ. ເອີ ລົດໄຖໃຜນີ້? ໂອ້ ບໍ່ໄດ້ມາຫຼາຍມື້ແລ້ວ ລາວອອກລົດໄຖແລ້ວບໍ່ນີ້ນະ? ບໍ່? ໂອ້ ຕຳບັກຫຸ່ງບໍ່? ເອົ້າ ສະບາຍດີ. ໂດຍ ສະບາຍດີ ສະບາຍດີ. ຄືວ່າຕຳບັກຫຸ່ງບໍ່ໄດ້ແມ່ນບໍ່? ຊ່ວມງຽວແລ້ວ. ຊີມບໍ່ ບໍ່ບຸນ? ໂອ້ຍ ສະຕິບເຂົ້າເຮົານະ ນີ້ເດ້. ໜຶ້ງເຂົ້າບໍ່ນີ້ນະ? ແມ່ນ. ເອົາ ບໍ່ບຸນນະ. ແມ່ນຫຍັງອະ? ນີ້ຈະກິນນີ້. ບໍ່ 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 ບໍ່ກິນ. ເວົ້າອີ່ຫຼີ. ເຈັບທ້ອງ. ກິນວ່າຕຳບັກຫຸ່ງນະ. ອໍ ນີ້ແຮ່ງຄັກແລ້ວນີ້. ບໍ່ນີ້. ເອົາ ກິນເຂົ້ານີ້. ຍັງເຫຼືອແຕ່ເຂົ້ານີ້. ເອົາ ເຫຼືອເຂົ້ານີ້ເນາະ ໝູ່ກິນນະ. ໂອ້ຍ ເອົາ ກິນເບິດແລ້ວ. ຂ້ອຍວ່າຊິໃຫ້ເຂົາມາຕົ້ມໄຂ່ກິນນີ້ແຫຼະ. ແປັບໜຶ່ງຕົ້ມ ນີ້ພີ່ນ້ອງເອີຍ ສຸກແລ້ວ. ຈ້ຳນີ້ ແຊບແລ້ວບາດນີ້. ສົ້ມເນາະຄັກ ເນາະ. ມ່ອນໄດ້ບໍ່? ເອີ ວ່າເພິ່ນຊິເປັນເບິ່ງ. ແຊບປະ? ບໍ່ໄດ້ເວົ້າຫຼິ້ນເນາະ ເອີ. ຕົວະ ຕົວະໃຫ້ ບໍ່ໄດ້ຕົວະ ຕົວະຫຍັງເອີ. ກິນໄປກິນມາບໍ່ຕົ້ມນະ ກໍເອົາໄຂ່ຫວານ. ແປັບ ເຮົາຊິຕົ້ມໃຫ້ກິນເນາະ ໃສ່ກະໂດດ ໃສ່ກະໂດດ ບໍ່ນະ ໃສ່ກໍໄດ້. ຊ່າງບໍ່ໄດ້ມາເນາະ. ຈ້ຳແຈ່ວ ມັນຈັ່ງແຊບ ມີອັນນັ້ນ. ຊ່າງມາຕິ. ຈ້ຳແຈ່ວປາແດກກໍອະລ່ອຍເໝືອນກັນນະເນຍ. ມາເອົາເມືອ ເພາະວ່າມັນມີວຽກເຮັດ. ຝົນຊິຕົກລະບາດນີ້. ພໍແລ້ວ ຄືຊິບໍ່ມີຜູ້ກິນແລ້ວ. ຮ້ອງຕ່ຳໆແລ້ວພີ່ນ້ອງ. ບາດເຈັບທ້ອງ. ເຮັດນ້ອງລູກຫຼານເດ້. ນັ້ນລະເນາະ ພໍແລ້ວ. ຝົນຊິຕົກແລ້ວເນາະ. ຕົກຊຸມື້ ຝົນດີຂະໜາດ. ກິນບາດນີ້. ພຸ້ນ ປານາຊື້ມານຳ. ໃຜຊື້ນະ ອາຈານ? ເອົ້າ ມີເຂົ້າກະປຸ້ນບໍ່? ໃສ່ນີ້ເລີຍບໍ່? ຮະ? ບໍ່ ຂ້ອຍຈະ ນີ້ຂອງຂ້ອຍ. ບໍ່ ຈະມີຫຍັງ? ຕຳປາແດກຕິເຮີ້ຍ. ມາເດີ ມາເດີ. ໃຜລະ ມາແມ່. ມາກິນ ກິນ ກິນ. ເນາະ. ເອົ້າ ເປັນໃດງານແຕ່ງມື້ໜ້າ ຄື ດີ. ປ້ອນ ດຸເດືອດແທ້ມື້ນະ. ເມົາເລີຍ ເຫັນໃນຄລິບດອກເນາະ. ກິນໂລດ. ຂີ້ປາກ ອາດຈະວ່າເອົາໄອ້ກິນ ຂີ້ປາກບໍ່? ຢ້ານວ່າ ບໍ່ແມ່ນຂີ້ປາກ ຂ້ອຍກິນແລ້ວ. ເພິ່ນບໍ່ໄດ້ເອີ້ນວ່າຂີ້ປາກອັນນີ້ນະ. ກິນກ່ອນແລ້ວວ່າ ເພິ່ນເອີ້ນຈົ່ງໄວ້ກິນເນາະ. ເພິ່ນເອີ້ນວ່າຈົ່ງໄວ້ກິນ ຢາກໃຫ້ກິນຫັ້ນນະ ມັນເຫຼືອງ. ໂຕຄືບໍ່ຕົ້ມໃສ່ໝໍ້ໜຶ່ງເລີຍຄັບ? ໂຕບໍ່ຕົ້ມໃສ່ໝໍ້ໜຶ່ງ ແຕກ ໃສ່ໄດ້ບໍ່? ໂຕປົງແລ້ວກໍໂຕເອົານ້ຳຮ້ອນເທໃສ່ໝໍ້ນະ ໝໍ້ທີ່ໂຕນ້ຳໂຕ. ນີ້ ມື້ນີ້ປ່ຽນຊຸດໄດ໋ມື້ນີ້ເນາະ. ມື້ບໍ່ແມ່ນຊຸດມື້ນັ້ນເດ້ນີ້ ຊຸດມື້ນັ້ນຢູ່ໃນໂໝດເຕັ້ນມື້ນະ. ຈຳດີຂະໜາດເນາະ. ໂອ້ ເຫັນແລ້ວ ເຮົາເຫັນເດ້ ເຫັນໃນຄລິບເດ້ ເຮົາກໍ ໄດ້ ປ່ອຍທົ່ວໂລກ ເນາະ. ຕອນອັນນັ້ນເພິ່ນເອົາເບຍມາໃຫ້ເຮົານະ ເພິ່ນຍັງບໍ່ທັນເມົາເດ້. ມາແລ້ວເພິ່ນເມົາ. ປ່ອຍໄປທົ່ວໂລກເລີຍ. ຫິວເຂົ້າບໍ່? ເດ້ ເຂົ້າເຮົາແນ່ນີ້. ເຫັນຢູ່ບໍ່? ບໍ່ເຫັນ. ເນາະ. ຄລິບເຕັ້ນບໍ່? ເຂົ້າປຸ້ນ ຄລິບເຕັ້ນ. ໃຜຫາຍເຕັ້ນຢູ່ຫັ້ນນີ້. ເນາະ. ຂ້ອຍຊູມໄປ ຂ້ອຍຖ່າຍເອົາຢູ່ໜ້ອຍໜຶ່ງ. ຕົ້ມໄຂ່ຕິ? ມັນຊິຖອກໃສ່ໄດ້ ນ້ຳມັນໜ້ອຍ. ມັນຊິບໍ່ແຕກບໍ່? ຕົ້ມໂລດ ຕົ້ມໃໝ່ໂລດ ຕົ້ມໃໝ່ໂລດ. ແປັບໜຶ່ງຈະໄດ້ກິນຕົກ. ຕົ້ມໂລດ ຍາກຈັ່ງ ຕົ້ມໄຂ່ ເອົາໄວ້ດົນກໍເນົ່າໄວ້ໄຂ່. ແມ່ນ ເນົ່າ. ກໍກິນຢູ່ໄຂ່ກໍດົນ ກໍເອື້ອຍນ້ອງເອົາມາກິນຢູ່. ໂດຍ. ກິນນ້ຳມັນ. ເອົາ ຝົນຊິຕົກກໍໄດ້ນີ້ເນາະ. ທາງເພິ່ນກໍເມືອແລ້ວພີ່ນ້ອງເນາະ ຫາກໍຂຶ້ນຫ້າງ. ເພາະວ່າຜ້າດັງເດີ ບັດນີ້ໄປເລີຍເດີ ສະພີ່ນ້ອງເດີ. ຜ້າດັງແລ້ວກໍຢ້ານຟ້າຜ່າຫົວເດ້ເນາະ. ໂດຍ ໃຫ້ທາງເພິ່ນກິນສົ້ມກິນຊອຍກ່ອນ ເພາະວ່າບໍ່ໃສ່ນ້ຳ ທີ່ເຂົາໄປເອົາມາ. ປູກຳລັງຊິຊ່ວຍເຂົ້າເນາະ. ໂອ້ ມຸຍລາວນີ້ຄັກໆເນາະ. ນ້ອຍ ຂ້ອຍກຳລັງສັ່ງລາວຢູ່ ພໍ່ບຸນນະ. ໃຜເຮັດນີ້ນະ ອ້າຍເຈົ້າບໍ່? ລາວກໍເຮັດງາມຢູ່ເນາະ. ພໍດີໜຶ້ງພີ່ນ້ອງເອີຍເນາະ ນ້ອຍໆພໍດີ. ເອົານ້ອຍຊ່ຳນີ້ບໍ່ເນາະ ມື້ໜຶ່ງເຂົ້າຢູ່ເຮືອນ. ບໍ່ຫຼາຍກໍຄົວໄດ້ຢູ່. ບໍ່ ຄັນຫຼາຍກໍຄົວບໍ່ອີ່ມໄດ້ຊ່ຳ. ໂດຍ ບໍ່ຫຼາຍດອກຢູ່ເຮືອນນະ. ໃຜນອນນີ້ນະ? ອີ່ແມ່. ຄິດວ່າໝ່ອງອັນວ່າຂີ້ຕະໄພແດ່ນີ້ນະ. ລາວບໍ່ຢາກນອນ. ບໍ່ແມ່ນລາວບໍ່ຢາກນອນ ມັນແບບມັນນອນຍາກ ລາວກໍຂີ້ຄ້ານ. ໂດຍ ໂດຍ. ໂອ້ ລາວນອນນີ້ ແມ່ລາວນອນນີ້ເນາະ. ໄປຊະພີ່ນ້ອງນະ ສຳລັບຄລິບນີ້ ບ່າວບຸນກໍລ່ຳລາເດີ ຊະພີ່ນ້ອງ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປກ່ອນ ສະບາຍດີ.